ສະບາຍດີທ່ານຜູ້ຊົມທຸກໆທ່ານ. ຂ່າວລືກ່ຽວກັບການປູກຖ່າຍອະໄວຍະວະເນາະ ຫຼືວ່າການຄ້າຂາຍອະໄວຍະວະຕ່າງໆຂອງມະນຸດເຮົານັ້ນເນາະ ຜ່ານສື່ສັງຄົມອອນລາຍໄລຍະຜ່ານມາກໍຖືວ່າໂດ່ງດັງສົມຄວນ. ສະນັ້ນແລ້ວ ມື້ນີ້ຂ້າພະເຈົ້າຈະຫຍິບຍົກເອົາບັນຫາກົດໝາຍທີ່ກ່ຽວຂ້ອງກັບການຄ້າຂາຍອະໄວຍະວະ ຫຼືວ່າການລັກລອບປູກຖ່າຍອະໄວຍະວະຂອງມະນຸດຫັ້ນເນາະ ມາເວົ້າສູ່ບັນດາທ່ານໄດ້ຮັບຊົມ ໄດ້ຮັບຟັງນຳກັນເນາະ. ຖືວ່າໂດຍອີງຕາມກົດໝາຍວ່າດ້ວຍການປິ່ນປົວຂອງລາວເນາະ ການປິ່ນປົວຂອງລາວຫັ້ນ ເຊິ່ງຖືກຮັບຮອງເອົາຢູ່ໃນປີ 2014 ເນາະ ກໍໄດ້ກຳນົດລະອຽດກ່ຽວກັບການບໍລິຈາກ ຫຼືວ່າການປູກຖ່າຍອະໄວຍະວະເນາະ ຖືວ່າຖ້າວ່າເຮັດຖືກຕ້ອງຕາມກົດໝາຍເນາະ ກໍຖືວ່າໃຫ້ປູກຖ່າຍດ້ວຍຄວາມສະໝັກໃຈເນາະ ດ້ວຍຄວາມຍິນຍອມ ເພື່ອວ່າຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ. ເຊິ່ງວ່າການປູກຖ່າຍຫັ້ນເນາະ ແມ່ນເກີດຈາກການຄວາມສະໝັກໃຈຂອງຜູ້ບໍລິຈາກໂດຍແທ້ເນາະ ບໍ່ໄດ້ມີການບັງຄັບ ບໍ່ໄດ້ມີການນາບຂູ່ ຫຼືບໍ່ໄດ້ມີການຊື້ຂາຍຕິດພັນກັບເງິນຫັ້ນເນາະ. ໝາຍຄວາມວ່າຕ້ອງໄດ້ມີການຍິນຍອມຈາກຜູ້ບໍລິຈາກ ຈາກຍາດຕິພີ່ນ້ອງ ຫຼືວ່າອື່ນໆຫັ້ນແຫຼະເນາະ ດ້ວຍການເຫັນດີເນາະ ທີ່ວ່າເພື່ອບໍ່ຫວັງຜົນປະໂຫຍດທາງການເງິນເນາະ ບໍ່ຫວັງຜົນປະໂຫຍດທາງການເງິນ ຫຼືວ່າການຄ້າແຕ່ຢ່າງໃດເນາະ. ແຕ່ວ່າການປູກຖ່າຍຫັ້ນເນາະ ກໍຕ້ອງດຳເນີນຕາມຂັ້ນຕອນເນາະ ດຳເນີນຈາກການຮັບຮອງຂອງການແພດເນາະ ຫຼືວ່າຮັບຮອງຈາກກະຊວງສາທາລະນະສຸກຢ່າງເຄັ່ງຄັດເນາະ ຢ່າງເຄັ່ງຄັດ ຖືວ່າສາມາດເຮັດໄດ້ໃນການປູກຖ່າຍອະໄວຍະວະ ເປັນຕົ້ນການຂາຍໄຕບໍ ຂາຍມ້າມໄຂຫຼັງບໍ ຫຼືວ່າອະໄວຍະວະສ່ວນອື່ນໆຂອງມະນຸດເຮົາຫັ້ນແຫຼະເນາະ ກໍຖືວ່າເຮັດໄດ້ ຄັນວ່າເຮັດເພື່ອຄວາມຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ ເພື່ອຄວາມມະນຸດສະທຳ ແຕ່ວ່າບໍ່ຕ້ອງເພື່ອຫວັງຜົນປະໂຫຍດທາງການຄ້າ ຫຼືທາງການເງິນ. ແຕ່ວ່າກົງກັນຂ້າມເນາະ ກົງກັນຂ້າມ ຫາກວ່າຜູ້ໃດລັກລອບເນາະ ໃນການລັກເອົາອະໄວຍະວະ ການຄ້າຂາຍອະໄວຍະວະ ການປູກຖ່າຍເພື່ອຜົນປະໂຫຍດທາງການເງິນ ຫຼືເພື່ອທາງການຄ້າຫັ້ນ ກໍຖືວ່າຜິດຕໍ່ກົດໝາຍອາຍາຂອງລາວຢ່າງຮ້າຍແຮງເນາະ. ເຊິ່ງວ່າກົດໝາຍອາຍາເຮົາກໍໄດ້ກຳນົດຢູ່ໃນມາດຕາ 214 214 ເວົ້າເລື່ອງການຂາຍ ຫຼືການລັກອະໄວຍະວະ ຫຼືເນື້ອເຍື່ອຂອງຄົນເນາະ. ເພິ່ນໄດ້ກຳນົດໄວ້ວ່າເນາະ ບຸກຄົນໃດກໍຕາມເນາະ ຖືວ່າຫາກໄດ້ລັກເອົາອະໄວຍະວະເນື້ອເຍື່ອຂອງຄົນ ຖືວ່າຈະຖືກລົງໂທດຕັດອິດສະຫຼະພາບໄດ້ 3 ປີຫາ 7 ປີ ແລ້ວກໍປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ 50 ລ້ານກີບ. ແລ້ວກໍໃນກໍລະນີໜຶ່ງອີກເນາະ ຖ້າຫາກວ່າຜູ້ໃດຫາກໄດ້ລັກເອົາອະໄວຍະວະ ຫຼືວ່າເນື້ອເຍື່ອຂອງຄົນ ຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີຫາ 10 ປີ ຫຼືຈະຖືກປັບໃໝແຕ່ 20 ລ້ານກີບຫາ 70 ລ້ານກີບ 70 ລ້ານກີບ. ແລ້ວກໍບຸກຄົນໃດເນາະ ຫາກໄດ້ເອົາການຂາຍ ຫຼືວ່າການລັກເອົາອະໄວຍະວະຂອງຄົນເນາະ ເປັນອາຊີບ ຫຼືວ່າມີການຈັດຕັ້ງເປັນກຸ່ມເນາະ ມີຫຼາຍຄົນເຮັດຫັ້ນນະເນາະ ແລ້ວກໍສ້າງຄວາມເສຍຫາຍຢ່າງຫຼວງຫຼາຍ ກໍຖືກລົງໂທດຕັດອິດສະຫຼະພາບແຕ່ 7 ປີຫາ 12 ປີ ແລ້ວກໍປັບໃໝແຕ່ 30 ລ້ານກີບຫາ 100 ລ້ານກີບ 100 ລ້ານກີບ. ຜູ້ຊື້ ຜູ້ຂົນສົ່ງກໍຈະຖືກລົງໂທດເຊັ່ນດຽວກັນ. ຄວາມພະຍາຍາມການກະທຳຜິດກໍຈະຖືກລົງໂທດໃນເຊັ່ນດຽວກັນເນາະ. ໝາຍຄວາມວ່າ ຄວາມພະຍາຍາມຫັ້ນເນາະ ໝາຍຄວາມວ່າມີການວາງແຜນໃນການກະກຽມລັກ ກະກຽມຄ້າຂາຍອະໄວຍະວະເນາະ ແຕ່ບໍ່ທັນລົງມື ໄດ້ຮັບການລົງໂທດໃນສະຖານດຽວກັນ. ສະນັ້ນແລ້ວ ສະຫຼຸບສັງລວມຄືນອີກບາດໜຶ່ງເນາະ ໝາຍຄວາມວ່າມີສາມກໍລະນີເນາະ ທີ່ວ່າກົດໝາຍອາຍາສະບັບນີ້ກຳນົດໄວ້ເນາະ. ກໍລະນີໜຶ່ງ ຖືວ່າຜູ້ໃດມີການຂາຍເນາະ ຜູ້ໃດຫາກໄດ້ຂາຍວ່າຊັ້ນເນາະ ຂາຍ ຫຼືວ່າອະໄວຍະວະເນື້ອເຍື່ອຂອງຄົນຫັ້ນນະເນາະ ຈະຖືກລົງໂທດແຕ່ 3 ປີຫາ 7 ປີ ແລ້ວກໍປັບໃໝໄດ້ 10 ລ້ານກີບຫາ 20 ລ້ານກີບເນາະ. ຍົກຕົວຢ່າງວ່າ ທ້າວ ກ ເນາະ ທ້າວ ກ ປະກາດຂາຍອະໄວຍະວະຂອງຕົນເນາະ ເພື່ອຫວັງຜົນປະໂຫຍດທາງການເງິນເນາະ. ອັນນີ້ກໍ ຈະຖືກລົງໂທດແຕ່ 3 ປີຫາ 7 ປີເນາະ. ລົງໂທດ 3 ປີຫາ 7 ປີ ແລ້ວກໍປັບໃໝແຕ່ 10 ລ້ານກີບຫາ 50 ລ້ານກີບເນາະ. ນີ້ມັນເຖິງວ່າຈະຂາຍດ້ວຍຄວາມສະໝັກໃຈ ຫຼືວ່າຈະຫຍັງກໍຊ່າງ ຖືວ່າເພື່ອຫວັງທາງການຄ້າ ເພື່ອຫວັງທາງການເງິນຫັ້ນເນາະ ຖືວ່າຊິຖືກປັບໃໝຕາມກຳນົດຂອງກົດໝາຍ. ແລ້ວອັນທີສອງມານີ້ ໝາຍຄວາມວ່າ ບຸກຄົນໃດຫາກໄດ້ລັກເອົາເນາະ ລັກເອົາອະໄວຍະວະ ຫຼືວ່າເນື້ອເຍື່ອຂອງຄົນ ອັນນີ້ກໍຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີຫາ 10 ປີ ແລ້ວກໍປັບໃໝແຕ່ 20 ລ້ານກີບຫາ 70 ລ້ານກີບ. ຍົກຕົວຢ່າງວ່າ ໄປຜ່າຕັດເນາະ ເຂົ້າຫ້ອງຜ່າຕັດ ຕັດໄສ້ຕິ່ງຊະ ຫຼືວ່າຕັດຢ່າງອື່ນເນາະ ແຕ່ວ່າຜູ້ຜ່າຕັດຫັ້ນໄປລັກເອົາອະໄວຍະວະສ່ວນອື່ນເນາະ ເພື່ອໄປຂາຍຕໍ່ ເພື່ອຫວັງຜົນປະໂຫຍດທາງການຄ້າການເງິນເນາະ ຫຼືວ່າໃຊ້ຢາສະຫຼົບໄປປາດເອົາບໍ ຫຼືວ່າລັກ ເຂົາເອີ້ນວ່າລັກພາຕົວໄປແລ້ວໄປປາດເອົາບໍເນາະ ໄປລັກເອົາອະໄວຍະວະສ່ວນອື່ນໆ. ອັນນີ້ກໍຖືວ່າຈະຖືກລົງໂທດແຕ່ 5 ປີຫາ 10 ປີ ແລ້ວກໍປັບໃໝແຕ່ 20 ລ້ານກີບຫາ 70 ລ້ານກີບ. ກໍລະນີທີສາມເນາະ ໝາຍຄວາມວ່າ ມີການຈັດຕັ້ງເປັນທີມເນາະ ມີການຈັດຕັ້ງເປັນທີມ ເປັນກຸ່ມ ມີການວາງແຜນຄັກແນ່ ຈະເຮັດເປັນໂຮງໝໍນ້ອຍ ເຮັດເປັນຄລີນິກ ຫຼືວ່າອື່ນໆເນາະ ທີ່ວ່າມີການເປັນກຸ່ມ ມີການວາງແຜນເນາະ ເອົາຮ່ວມກັນເປັນທີມຫຼາຍຄົນ ແລ້ວກໍເຮັດຕະຫຼອດເນາະ ເຮັດຄັ້ງໜຶ່ງ ຄັ້ງສອງ ຄັ້ງສາມ ກໍເຮັດເລື້ອຍໆຫັ້ນແຫຼະເນາະ ເຂົາເອີ້ນວ່າເປັນອາຈິນເດ້ເນາະ ແລ້ວກໍສ້າງຄວາມເສຍຫາຍຫຼວງຫຼາຍ. ນີ້ກໍຈະຖືວ່າຖືກລົງໂທດຕັດອິດສະຫຼະພາບແຕ່ 7 ປີຫາ 12 ປີເນາະ ປັບໃໝແຕ່ 30 ລ້ານກີບຫາ 100 ລ້ານກີບເນາະ. ຜູ້ມີສ່ວນຮ່ວມເນາະ ຜູ້ມີສ່ວນຮ່ວມ ສະແດງວ່າຜູ້ທີ່ໄປຊື້ເນາະ ຜູ້ໄປຊື້ເອົາອະໄວຍະວະຄົນອື່ນຫັ້ນນະເນາະ ຫຼືວ່າຜູ້ຂົນສົ່ງບໍ ຜູ້ໂຄສະນາ ຜູ້ຊອກຫາລູກຄ້າອື່ນໆຫັ້ນແຫຼະເນາະ ຜູ້ມີສ່ວນຮ່ວມທັງໝົດຫັ້ນເນາະ ຖືວ່າຈະໄດ້ຮັບການລົງໂທດໃນເຊັ່ນດຽວກັນເນາະ. ແລ້ວກໍຄວາມພະຍາຍາມ ຄືຂ້າພະເຈົ້າໄດ້ສະເໜີໄປເມື່ອກີ້ຫັ້ນແຫຼະ ຄວາມພະຍາຍາມ ໝາຍຄວາມວ່າ ມີການຄົ້ນຄິດ ມີການວາງແຜນ ມີການກະກຽມ ແຕ່ວ່າບໍ່ທັນໄດ້ລົງມື ເຖິງວ່າບໍ່ໄດ້ລົງມືກໍຊ່າງ ແຕ່ວ່າພະຍາຍາມໃນການກະທຳຜິດເນາະ ການກະທຳຜິດ ກໍຈະໄດ້ຮັບການລົງໂທດໃນສະພາບດຽວກັນເນາະ. ອັນນີ້ຖືວ່າເປັນຂໍ້ກຳນົດຂອງກົດໝາຍ ທີ່ໄດ້ກຳນົດຕໍ່ກັບບັນຫາດັ່ງກ່າວນີ້ເນາະ ເນື່ອງຈາກວ່າບັນຫານີ້ໄດ້ມີຫາງສຽງປາກົດຂຶ້ນໃນສື່ສັງຄົມອອນລາຍ ຂ້າພະເຈົ້າຈຶ່ງຍົກຫຍິບເອົາບັນຫາກົດໝາຍທີ່ກ່ຽວຂ້ອງມາເວົ້າສູ່ບັນດາທ່ານໄດ້ຟັງເນາະ. ສະນັ້ນແລ້ວ ສະຫຼຸບຄືນຫຍໍ້ໆອີກບາດໜຶ່ງເນາະ ໝາຍຄວາມວ່າການປູກຖ່າຍ ການບໍລິຈາກອະໄວຍະວະ ຫຼືວ່າເນື້ອເຍື່ອຂອງເຮົາຫັ້ນເນາະ ຖືວ່າສາມາດເຮັດໄດ້ເນາະ ສາມາດເຮັດໄດ້ ຖ້າວ່າເຮັດຕາມຂັ້ນຕອນເນາະ ເຮັດຕາມຂັ້ນຕອນ ເປັນຕົ້ນວ່າເຮັດເພື່ອຄວາມມະນຸດສະທຳ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ ແລ້ວກໍດ້ວຍຄວາມຍິນຍອມຂອງຜູ້ບໍລິຈາກ ຂອງຜູ້ການເອົາໃຫ້ຫັ້ນແຫຼະເນາະ ຍິນຍອມຂອງຍາດຕິພີ່ນ້ອງ ແຕ່ວ່າກໍຕ້ອງໄດ້ຮັບການຢັ້ງຢືນ ແລະ ຮັບຮອງທາງການແພດຢ່າງເຄັ່ງຄັດເນາະ ເຫັນດີຈາກກະຊວງສາທາລະນະສຸກ ດຳເນີນຕາມຂັ້ນຕອນຄັກແນ່ ຢ່າງເຄັ່ງຄັດຄັກແນ່ເນາະ ແລ້ວກໍບໍ່ມີການຫວັງຜົນປະໂຫຍດທາງການເງິນ ບໍ່ມີຫວັງຜົນປະໂຫຍດທາງການຄ້າ ນີ້ກໍລະນີນີ້ຖືວ່າສາມາດເຮັດໄດ້ເນາະ. ແຕ່ວ່າກໍລະນີທີ່ວ່າຜິດກົດໝາຍຫັ້ນແມ່ນການລັກເຮັດເນາະ ການຂາຍເພື່ອການຄ້າ ເພື່ອການເງິນເນາະ ທີ່ວ່າບໍ່ແມ່ນບໍລິຈາກເພື່ອຊ່ວຍເຫຼືອເພື່ອນມະນຸດ ບໍລິຈາກເພື່ອຊ່ວຍເຫຼືອສັງຄົມເນາະ ນີ້ກໍກະທຳຜິດຄືກັນ. ຕໍ່ບັນຫາທີ່ມານີ້ເນາະ ການລັກເອົາຂອງຄົນອື່ນເນາະ ການລັກຕັດລັກເອົາ ນີ້ກໍແຮ່ງຜິດໜັກຂຶ້ນ. ແລ້ວກໍບັນຫາຕໍ່ມານີ້ ການເຮັດເປັນອາຈິນເນາະ ນີ້ກໍແຮ່ງໜັກຂຶ້ນເນາະ ທີ່ວ່າຕໍ່ກັບບັນຫາກົດໝາຍເຮົາໄດ້ກຳນົດໄວ້ເປັນອັນນັ້ນເນາະ. ສະນັ້ນແລ້ວ ຄລິບນີ້ຂ້າພະເຈົ້າຂໍຈົບລົງພຽງເທົ່ານີ້ເນາະ. ຂອບໃຈ.